ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບກັບໄພລິນຢູ່ໃນຊ່ອງໄພລິນສາວລາວປາກຊັນ ຫຼືວ່າສາວລາວປາກຊັນເນາະ. ມື້ນີ້ໄພລິນກໍຊິພາພໍ່ແມ່ພີ່ນ້ອງມາປັ່ນເຂົ້າ ຫຼັງຈາກຄລິບແລ້ວ EP ແລ້ວ ເຮົາກໍໄດ້ພາທຸກຄົນໄປກູ້ເຂົ້າເນາະ, ຂີ່ລົດອີແຕັກ ຂີ່ລົດອີແຕນໄປເນາະ. ມາລໍລຸ້ນເບິ່ງນຳກັນວ່າ ມື້ນີ້ຮອດມື້ປັ່ນເຂົ້າແລ້ວ ເຮົາຊິໄດ້ຈັກເປົາ ໄດ້ຈັກສອບເນາະ ພໍ່ແມ່ພີ່ນ້ອງເນາະ. ກໍຄືສຽງຫາຍ ໄດ້ເອົາຄລິບມານຳມາພາກຄືນເນາະ ພໍ່ແມ່ພີ່ນ້ອງ. ດຽວໄພລິນຊິພາລົງຈາກຖຽງໄປເບິ່ງການປັ່ນເຂົ້າຢູ່ລານເຂົ້າຢູ່ທາງດ້ານຂ້າງຖຽງພຸ້ນລະເນາະ. ດຽວຊິພາທຸກຄົນຍ່າງໄປເບິ່ງນຳກັນ, ຍ່າງລົງທົ່ງໄປຢູ່ທາງພຸ້ນ ໄດ້ເອົາຄຸໄປໃຫ້ເພິ່ນ ເອົາໄປໃສ່ເຂົ້າຫັ້ນແຫຼະເນາະ, ຕັກເຂົ້າ ຕຽມຕັກເຂົ້າຕັກນ້ຳ. ອັນນີ້ກໍຊິແມ່ນອີກບ່ອນໜຶ່ງເນາະ, ເຂົ້າເຮົາກໍຊິບໍ່ໄດ້ກ່ຽວພ້ອມກັນ ເພາະວ່າມັນເປັນເທື່ອລະເລັກເທື່ອລະໜ້ອຍ, ນານີ້ກໍເຮັດນາໜ້ອຍດຽວໜຶ່ງເນາະ. ກໍຊິພາພໍ່ແມ່ພີ່ນ້ອງເບິ່ງບັນຍາກາດທົ່ງໄຮ່ທົ່ງນາໄປນຳກັນເນາະ, ຍາວໆເລີຍ. ກະຊ່ວງນີ້ກໍເປັນໜ້າກ່ຽວເຂົ້າເນາະ, ເປັນລະດູການກ່ຽວເຂົ້າ ເກັບກູ້ໝາກຜົນຜະລິດທີ່ເຮົາໄດ້ລົງໄປນັ້ນເນາະ ພໍ່ແມ່ພີ່ນ້ອງເນາະ. ກໍຄືຕອນນີ້ເຮົາກະໄດ້ເກັບກູ້ໄດ້ກ່ຽວແລ້ວເນາະ, ກະຄືຊິພາພໍ່ແມ່ພີ່ນ້ອງຢູ່ກັບທົ່ງໄຮ່ທົ່ງນາເນາະ. ເຮົາກະບໍ່ຄ່ອຍມີເວລາໄປຖ່າຍຄລິບນອກສະຖານທີ່ພໍປານໃດ, ເຮົາກະໄດ້ມາຖ່າຍຄລິບຢູ່ໃນທົ່ງໄຮ່ທົ່ງນາເຮົາ, ເຮົາກະຊິມີການກ່ຽວເຂົ້າມີຫຍັງເນາະ, ເພາະວ່າມັນເປັນຊີວິດປະຈຳວັນຂອງໄພລິນນັ້ນເອງເນາະ. ເວົ້າໄປອອກນອກເລື່ອງໄປຫຼາຍເນາະ, ເຮົາກໍຊິພາທຸກຄົນມາເບິ່ງການປົ່ນເຂົ້າ ຫຼືວ່າການປັ່ນເຂົ້າຂອງໄພລິນນັ້ນເອງເນາະ. ກໍຄືເຮົາມາຮອດລານແລ້ວ ເພິ່ນກໍຊິເອົາລົດໄຖມາຈຸໃສ່ ແລ້ວກໍປັ່ນໆໆໆ ແກ່ງໆໆ ໃຫ້ມັນລົດໄຖຕິດ. ລົດໄຖນີ້ກໍຊິເປັນຂອງພໍ່ໄພລິນເອງ, ເປັນຂອງພໍ່ຂອງແມ່ໄພລິນເອງ ທີ່ເພິ່ນນຳມາໄວ້ໃນທົ່ງນາ, ເພາະວ່າມັນຈະເປັນນາຟາກນ້ຳ, ລົດໄຖລົດປັ່ນມາບໍ່ຮອດເນາະ, ລົດກ່ຽວກໍມີ. ຖ້າວ່າຢູ່ເປັນທາງນັ້ນ ດຽວນີ້ກໍເລີ່ມທັນສະໄໝຂຶ້ນມາແລ້ວ. ແຕ່ກ່ອນນີ້ຕີເອົາເດ້ເຂົ້ານີ້ ບໍ່ແມ່ນວ່າຊິມາປັ່ນແບບນີ້ເດ້, ກໍຊິຕີເອົາ ໃຊ້ແຮງງານຄົນຕີ ແຮງງານຄົນທຸບ ເພື່ອຊິໄດ້ອອກມາ. ໂອ້ ຊີວິດຊາວນານີ້ສູ້ຄັກ ພໍ່ແມ່ພີ່ນ້ອງເອີຍ, ກໍຄືຫຼັງສູ້ຟ້າໜ້າສູ້ດິນເນາະ, ພໍ່ແມ່ພາເຮັດຫຍັງເຮົາກໍໄດ້ເຮັດຕາມເພິ່ນເນາະ. ຖ້າວ່າເຮົາມີເມືອໄປໜ້າຊິໜ້າຮົກໄປ ເຮົາກະບໍ່ວ່າກັນເດີ ພໍ່ແມ່ພີ່ນ້ອງເດີ. ອັນນີ້ກະຊິເປັນບັນຍາກາດຍາມແລງເດີ ພໍ່ແມ່ພີ່ນ້ອງເດີ. ກ່ຽວເຂົ້າ ກ່ຽວເຂົ້າອີ່ຫຍັງແລ້ວກະກິນເຂົ້າກິນນ້ຳກິນປາແລ້ວເນາະ. ມາມື້ວານນີ້ກະຍັງບໍ່ແລ້ວຫຼາຍເນາະ, ກູ້ເຂົ້າກະບໍ່ແລ້ວປານໃດ. ມາມື້ນີ້ເຮົາກໍໄດ້ມາກູ້ ແລ້ວກໍໄດ້ມາປັ່ນເນາະ ພໍ່ແມ່ພີ່ນ້ອງ. ປັ່ນມາກໍຊິປະມານນີ້ ໃສ່ຜ້າມຸດປາກມຸດແພເດ້ທຸກຄົນ, ເພາະວ່າມັນຂີ້ຝຸ່ນຫຼາຍແຮງ ຫຼາຍກະເດຍກະດໍເນາະ. ລານເຂົ້າສ່ຳນີ້ ພໍ່ແມ່ພີ່ນ້ອງຄິດວ່າມັນຊິໄດ້ຈັກເປົາເນາະ? ລອງທາຍມາເບິ່ງ, ແຕ່ຢ່າຟ້າວໄປເບິ່ງສະເຫຼີຍທ້າຍຄລິບເດີທຸກຄົນ. ມາເບິ່ງລໍລຸ້ນນຳກັນວ່າມັນຊິໄດ້ຈັກເປົາ ຊິໄດ້ຈັກສອບເນາະ ພໍ່ແມ່ພີ່ນ້ອງເນາະ. ກໍມາຖ້າເບິ່ງຖ້າຊົມໄປພ້ອມໆກັນກັບໄພລິນ, ເພາະໄພລິນເອງກໍບໍ່ຮູ້ວ່າມັນຊິໄດ້ຈັກເປົາ ຊິໄດ້ຈັກສອບເນາະ. ໃຜວ່າງກໍມາຊ່ວຍໄພລິນກ່ຽວເຂົ້າໄດ້ເດີ ພໍ່ແມ່ພີ່ນ້ອງ, ເສີມສະມັດຕະພາບສຳລັບໃຜທີ່ຢາກຈະມາເປັນເຂີຍລາວເນາະ, ຕ້ອງມີວິທີການຫຍັງແດ່ ຕ້ອງຈັ່ງໃດຈັ່ງໃດແດ່ເນາະ, ມາຮັບບົດເປັນບົດເຂີຍລາວເນາະ. ມາຮັບບົດເປັນເຂີຍລາວໄດ້ເດີ ພໍ່ແມ່ພີ່ນ້ອງ. ຕອນນີ້ກໍຄືສູ້ໄປດ້ວຍຕົວເອງກ່ອນ ສູ້ໄປດ້ວຍຕົວເອງ ເຮັດໄປດ້ວຍຕົນເອງກ່ອນເນາະ. ກໍຄືປ່ຽນທິດທາງ ປ່ຽນໄປປ່ຽນມາຢູ່ນັ້ນເນາະ ພໍ່ແມ່ພີ່ນ້ອງ. ເອົາຜ້າຫຍອກຜ້າແຍງອີ່ຫຍັງມາຕຽມຮອງ ຕຽມກູ້ເຂົ້າກູ້ນ້ຳ ເອົາເຂົ້າເອົານ້ຳຂຶ້ນເລົ້າຂຶ້ນລາເນາະ. ອັນນີ້ກໍຊິແມ່ນລານເຂົ້າຂອງເຮົາ ກໍຊິບໍ່ເປັນລານໃຫຍ່ປານໃດເດີ ພໍ່ແມ່ພີ່ນ້ອງເດີ. ຖ້າໃຜຢາກເປັນເຂີຍລາວນີ້ຕ້ອງເຮັດເປັນໄດ໋ ເຮັດໄຮ່ເຮັດນານະ ເພາະວ່າມັນເປັນຍາມໄຮ່ຍາມນາເດ້ ພໍ່ແມ່ພີ່ນ້ອງ. ເປັນຊາວເຮືອກຊາວສວນ ຕ້ອງເຮັດເປັນເຮັດໄດ້ເດ້ ພໍ່ແມ່ພີ່ນ້ອງເອີຍ ຄ່ອຍຊິມາເປັນເຂີຍລາວໄດ້. ອັນນີ້ກໍຊິແມ່ນເຂົ້າຂອງເຮົາເດີທຸກຄົນເດີ, ເຂົ້າເປັນເຂົ້ານາ ເຂົ້ານາປີ ເຂົ້ານາເຮົານີ້ແຫຼະເນາະ. ເຮັດນາໄດ້ໃນລະດູດຽວ ເພາະວ່າມັນເປັນນາປີ ມັນບໍ່ແມ່ນນາແຊງ ມັນບໍ່ມີຄອງຊົນລະປະທານ ມັນເປັນນາຟາກນ້ຳເນາະ ພໍ່ແມ່ພີ່ນ້ອງເນາະ. ກະມັນບໍ່ມາກປານໃດ ປີນີ້ມັນກະຄືເຄິ່ງໆກາງໆເນາະ, ກະພໍໄດ້ກິນນຳບ້ານນຳເມືອງເພິ່ນຢູ່ເນາະ ພໍ່ແມ່ພີ່ນ້ອງເນາະ. ກະເຮັດນາກ່ຽວ ຄ່ອຍກ່ຽວໄປເທື່ອລະເລັກເທື່ອລະໜ້ອຍ ເຮັດຫຼາຍບ່ອນຫຼາຍທີ່. ເຂົ້າໄຮ່ກະກ່ຽວແລ້ວແລ້ວ ຕອນນັ້ນໄພລິນກະບໍ່ໄດ້ອັດຄລິບໃຫ້ພີ່ນ້ອງເບິ່ງເນາະ. ອັນນີ້ກະຊິເປັນທາງດ້ານເທິງ ເພິ່ນປ່ອນເຂົ້າ ຫອບເຂົ້າຊ່ວຍກັນເນາະ ພໍ່ແມ່ພີ່ນ້ອງເນາະ. ກະຄືຊິມີປະມານນີ້ ບັນຍາກາດກະຮ້ອນຫຼາຍ ຮ້ອນແຮງເລີຍເນາະ ຮ້ອນແຮງເລີຍແຫຼະ ຮ້ອນແບບຫູດັບຕັບໄໝ້. ໂອ້ ຫຼັງສູ່ຟ້າໜ້າສູ່ດິນຄັກເລີຍ ລູກຊາວນາເນາະ ຫັນຫຼັງໃສ່ຟ້າ ຫັນໜ້າໃສ່ດິນ ແບບ ໂອ້ ສຸດຍອດ. ອັນນີ້ກະຊິເປັນແມ່ຂອງໄພລິນເອງ ເພິ່ນກຳລັງຊິຖອກເຂົ້າໃສ່ເນາະ ເຮົາກະຊິເອົາກ້ອງມາຕັ້ງມ້ຽນ ແລ້ວເຮົາກະຊິໄປເຮັດຊ່ວຍເພິ່ນເນາະ ເພາະວ່າມັນຫຼາຍແຮງ ມັນໜັກແຮງ ກວ່າຊິແລ້ວຫັ້ນນະ ກວ່າຊິແລ້ວ ກວ່າຊິຖີ່ ພໍ່ແມ່ພີ່ນ້ອງ ມັນບໍ່ແມ່ນເລື່ອງງ່າຍເລີຍເດ້ ກວ່າຊິໄດ້ຈັກກະສອບໜຶ່ງໃຫຍ່ ຈັກເປົາໜຶ່ງມາຫັ້ນນະ ແບບມັນຍາກແຮງເດ້ ພໍ່ແມ່ພີ່ນ້ອງ ເຂົ້າເມັດໜຶ່ງກະ ໂອ້ ເພື່ອຊິໄດ້ ໃຊ້ເວລາໄປກະ ໂອ້ ຫຼາຍເດືອນ ຫຼາຍວັນ ຫຼາຍຊົ່ວໂມງ ຫຼາຍອາທິດແຮງເນາະ ກວ່າຊິໄດ້ເຂົ້າມາເມັດໜຶ່ງ ຫຼັງສູ່ຟ້າໜ້າສູ່ດິນ ຕາກແດດໜ້າແລ້ໜ້າດຳເນາະ. ເພິ່ນກະ ໄພລິນເຮັດຢູ່ລຸ່ມ ຄົນກະຫຼາຍເນາະ ເພິ່ນກະໄລ່ໃຫ້ໄພລິນຂຶ້ນໄປປ້ອນເຂົ້າຢູ່ເທິງນຳເພິ່ນຢູ່ທາງດ້ານເທິງເນາະ. ຂຶ້ນໄປຮອດໄພລິນກະປ້ອນເຂົ້າ ເຮັດຫຍັງໄດ້ເຮົາກະເຮັດຊ່ວຍເພິ່ນໄປເນາະ ພໍ່ແມ່ພີ່ນ້ອງເນາະ. ບໍ່ວ່າກັນເດີ ຄລິບນີ້ມັນບໍ່ມີສຽງ ສຽງມັນບໍ່ໄດ້ຍິນ ກະເລີຍວ່ານຳເອົາຄລິບນີ້ມາພາກຄືນ ມາຮັບຊົມບັນຍາກາດ ຫຼືວ່າວິຖີຊີວິດຂອງໄພລິນໃນມື້ນີ້ເນາະ ພໍ່ແມ່ພີ່ນ້ອງເນາະ. ຕໍ່ໄປມື້ໜ້າກະຍັງຊິເຫັນກັນຢູ່ໄຮ່ຢູ່ນາ ກ່ຽວເຂົ້າຮັບຈ້າງຄືເກົ່ານີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ກະເຮັດໄປເພື່ອປະທັງຊີວິດຂອງຄົນເຮົາ ບໍ່ເຮັດກະບໍ່ມີຢູ່ບໍ່ມີກິນ ເພາະວ່າອາຊີບຊາວນາ ເຮົາຊິໄປຫາຫຍັງມາເນາະ. ເສດຖະກິດແບບນີ້ກະຄື ໂອ້ຍ ຢູ່ຍາກ ເຂົ້າຍາກໝາກແພງເນາະ ສອບໜຶ່ງຕໍ່ລ້ານໜຶ່ງ ປາ ພີ່ນ້ອງເອີຍ ມັນຄືຊິແພງແຮງເນາະ ມັນຄືແພງແຮງ ແສນໜຶ່ງຕໍ່ລ້ານໜຶ່ງເດ້ ພໍ່ແມ່ພີ່ນ້ອງ ບໍ່ແມ່ນຂອງທຳມະດາເດ້. ຄ່າເຂົ້າກະຄືແພງຫຼາຍແພງແຮງເນາະ ພໍ່ແມ່ພີ່ນ້ອງ ກະຄືຄັນບໍ່ເຮັດເຮົາກະຊິບໍ່ມີຢູ່ບໍ່ມີກິນເດ້ ຕ້ອງໄດ້ເຮັດໄຮ່ເຮັດນາເພື່ອປະທັງຊີວິດຂອງໂຕເຮົາເອງ ແລ້ວກະຄອບຄົວເນາະ ເພື່ອມາຈຸນເຈືອຄອບຄົວ. ໃຜກະວ່າໄປຊື້ກິນເນາະ ຊື້ກິນມັນກະຊິແບບ ໂອ້ ທຸກຄົນ ບໍ່ໄຫວເນາະ ມັນບໍ່ໄຫວອີ່ຫຼີ. ຖ້າຊື້ກິນມັນກະຄືສອບໜຶ່ງຫັ້ນນະທຸກຄົນ ບັກແພງໆໜຶ່ງເດ້ທຸກຄົນເອີຍ ແສນໜຶ່ງຕໍ່ລ້ານໜຶ່ງກະ ໂອ້ ພີ່ນ້ອງ 2000 ກວ່າບາດ. ສຳລັບໄພລິນຄິດວ່າມັນແພງຫຼາຍ ມັນແພງແຮງເນາະ ເຂົ້າມັນເປັນລາຄາແຮງ ແບບອີ່ຫຍັງກະເປັນລາຄາຈົນເບິດ ຫຼັງສູ່ຟ້າໜ້າສູ່ດິນ. ຄັນບໍ່ເຮັດເຮົາເຊີຈັ່ງໃດເຮົາກະບໍ່ມີກິນເນາະ ເຮົາຊິໄປໂຊຖິ້ມໂຊເສຍຈັ່ງໃດ ຈັ່ງໃດເຮົາກະບໍ່ມີຢູ່ບໍ່ມີກິນຢ່າງແນ່ນອນ ຖ້າວ່າເຮົາບໍ່ເຮັດເຮົາບໍ່ຫາເນາະ. ຖ້າວ່າເຮົາຫາເຮົາເຮັດແລ້ວກະຊິມີຂຶ້ນມາບໍ່ຫຼາຍກະໜ້ອຍເນາະ. ອັນນີ້ກະຖືວ່າເປັນປະສົບການໜຶ່ງເອົາມາໃຫ້ເບິ່ງເນາະ ວິຖີຊີວິດຂອງລູກຊາວນາໃນໜຶ່ງມື້ໃນໜຶ່ງອາທິດ ວ່າເຮັດຫຍັງແດ່ ໄປໃສແດ່ ຢູ່ໄຮ່ຢູ່ນາ ກະແບບນີ້ເນາະ. ຍາມກ່ຽວເຂົ້ານີ້ກະຊິມີຄລິບກ່ຽວເຂົ້າກ່ຽວນ້ຳມາໃຫ້ພີ່ໆນ້ອງໆເບິ່ງນຳກັນຫຼາຍແຮງເນາະ. ຄລິບກ່ຽວເຂົ້າຢູ່ໄຮ່ຢູ່ນານີ້ກະຄື ໂອ້ ຍັງຫຼາຍ ຍັງຫຼາຍເລີຍເນາະ ພໍ່ແມ່ພີ່ນ້ອງ. ຢ່າຟ້າວເບື່ອ ຢ່າຟ້າວໜ່າຍກັນເດີ ມາເບິ່ງບັນຍາກາດທາງບ້ານໄພລິນນຳກັນເນາະ. ກ້ອງກະພາບຊິອາດຈະບໍ່ງາມໜ້ອຍໜຶ່ງ ແຕ່ກະຢາກເອົາມາແຊປະສົບການໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງນຳກັນເນາະວ່າ ເປັນຈັ່ງໃດມາຈັ່ງໃດເນາະ. ໄພລິນຂ້ອຍໄດ້ມາຫັນມາເຮັດຄລິບເຮັດນີ້ເຮັດນັ້ນເນາະ. ແຕ່ກ່ອນຊ່ອງເກົ່າໄພລິນ ໄພລິນກະປິດໄປເປັນທີ່ຮຽບຮ້ອຍ ແຕ່ມາຕອນນີ້ໄພລິນກະມີຄວາມຮັກ ຄວາມມັກໃນດ້ານນີ້ ກະເລີຍວ່າ ເຖິງຊິເປັນຈັ່ງໃດກະຕາມ ເຖິງຊິແບບບໍ່ໄດ້ເງິນບໍ່ໄດ້ຄຳກະຕາມ ແຕ່ໄພລິນກະເຮັດສູ້ມາເນາະ ເພາະວ່າເຮົາເຄີຍເຮັດມາກ່ອນ ເຮົາກະບໍ່ເຄີຍໄດ້ຫຍັງຈາກມັນ. ແຕ່ມາມື້ນີ້ກະຄືໂອເຄເລີຍເນາະ ພໍ່ແມ່ພີ່ນ້ອງ ກະບໍ່ໄດ້ເງິນ ເຮົາຍັງມີຄວາມສຸກກະພໍໃຈແລ້ວເນາະ. ອັນນີ້ກະເອົາພາບບັນຍາກາດທາງບ້ານຂອງໄພລິນມາໃຫ້ພີ່ໃຫ້ນ້ອງເຮົາເບິ່ງເຮົາຊົມນຳກັນວ່າ ວິຖີຊີວິດຂອງສາວລາວ ຖ້າໃຜຢາກມາເປັນເຂີຍລາວ ກະຕ້ອງເຮັດໃຫ້ໄດ້ ກະຕ້ອງໃຫ້ມີປະສິດທິພາບທາງດ້ານນີ້ ໃຫ້ສາມາດຫາເຮັດວຽກແບບນີ້ໄດ້. ຖ້າວ່າມາ ໂອ້ ເຮັດບໍ່ເປັນນີ້ກະເປັນເຂີຍບໍ່ໄດ້ອີ່ຫຼີເດ້ ພໍ່ແມ່ພີ່ນ້ອງ. ຫຼັງສູ່ຟ້າໜ້າສູ່ດິນ ຕ້ອງໄດ້ມາຮຽນຮັບບົດເປັນເຂີຍລາວ. ຖ້າໃຜຢາກມາເປັນເຂີຍລາວຫັ້ນນະທຸກຄົນ ກະຄືຕ້ອງໄດ້ມາຊ່ວຍເບິ່ງວ່າ ໂອ້ ໜັກໜາສາຫັດສ່ຳໃດເນາະ ພໍ່ແມ່ພີ່ນ້ອງ. ກະຄືສຸດຍອດຫຼາຍ ຄວາມແບບທຸກນະທຸກຄົນ ຫຼັງສູ່ຟ້າໜ້າສູ່ດິນທຸກຄົນເອີຍ. ອັນນີ້ກະຊິຖອກໃສ່ເນາະ ໄດ້ປະມານຫຼາຍສອບຢູ່ເດ້ ພໍ່ແມ່ພີ່ນ້ອງ. ເຟືອງເຮົາກະ ສາມາດເອົາໃຫ້ງົວໃຫ້ຄວາຍກິນໄດ້ ແຕ່ເຂົ້າເຮົາກໍສາມາດເອົາໄປກິນໄດ້. ຂີ້ແກບເຮົາໄປຝົນອອກມາ ເຮົາກໍຍັງມີເອົາໄປໃຫ້ເປັດໃຫ້ໄກ່ ໄປຈູດເຮັດໜານຜັກໜານພອຍເນາະ ພໍ່ແມ່ພີ່ນ້ອງ. ບໍ່ແມ່ນແຕ່ໃຫ້ເປັດໃຫ້ໄກ່ ອັນນີ້ກໍຊິແມ່ນໄພລິນເອງມັດເຂົ້າ ເຮ້ ຈັບເປົ່າເຂົ້າເປົ່ານ້ຳເນາະ. ເຟືອງຢູ່ທາງດ້ານຫຼັງ ເຮົາກໍເອົາໄປໃຫ້ງົວໃຫ້ຄວາຍ ຫຼັກໆກໍຊິແມ່ນເອົາໃຫ້ອ້າຍກິນກ່ອນເນາະ. ເອີຍ ບໍ່ແມ່ນແລ້ວເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຊິເປັນເຂົ້ານາຕາກ້າຂອງໄພລິນ ທີ່ວ່າໄດ້ເຮັດໄວ້ ໄດ້ດຳໄວ້ ໄດ້ຄາດມ້ຽນ ໄດ້ດູແລຮັກສາມັນມ້ຽນເນາະ ມັນກໍຄ່ອຍມາຢູ່ກັບເຮົາ. ຖ້າວ່າເຮົາບໍ່ດູແລຮັກສາ ມັນກະຈັ່ງໃດຈັ່ງໃດຢູ່ເນາະ ພໍ່ແມ່ພີ່ນ້ອງເນາະ. ກະຄືເຮັດໄດ້ ເຮັດຊ່ວຍກັນ ເຮັດກິນນຳກັນເດ້ ເຮົາກະຕ້ອງເຮັດນຳກັນ ເຮັດຊ່ວຍກັນເນາະ. ໃຜທີ່ກິນນຳກັນກະມາເຮັດຊ່ວຍເດີ ພໍ່ແມ່ພີ່ນ້ອງເອີຍ. ອັນນີ້ກະຖືວ່າເປັນປະສົບການໃໝ່ໆ ມາເປີດໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນວ່າ ມັນເປັນຈັ່ງໃດວິຖີຊີວິດທາງບ້ານຂອງໄພລິນເນາະ. ກະມັນຊິຍາກຊິງ່າຍສ່ຳໃດກະມາເບິ່ງເອົາ ຖ້າໃຜຢາກເປັນເຂີຍລາວຫັ້ນເນາະ. ໃຜຊິເປັນເຂີຍລາວຫັ້ນ ເບິ່ງເອົາວຽກງານການສ້າງຂອງສາວລາວນີ້ ມັນຫຼາຍອັນຫຼາຍແນວແຮງເດີ ພໍ່ແມ່ພີ່ນ້ອງເອີຍ. ເບິ່ງ ອັນນີ້ກະຊິແມ່ນເປົ່າເຂົ້າເປົ່ານ້ຳຂອງເຮົາເດີ ພໍ່ແມ່ພີ່ນ້ອງ. ກະຫຼາກຫຼາຍແຮງ ໄດ້ປະມານຈັກເປົ່າບຸ ໄພລິນກະຈຳບໍ່ໄດ້ແລ້ວເນາະ ຈື່ບໍ່ໄດ້ ຈຳເອົາບໍ່ເບິດ ຈົດເອົາດີກວ່າ. ນີ້ເຮົາກະມານັ່ງພັກນັ່ງຜ່ອນເນາະ ນັ່ງພັກນັ່ງຜ່ອນ ແລ້ວກະເວົ້າຫັ້ນເວົ້ານີ້ໂສກັນ ເພາະວ່າເຮົາປັ້ນແລ້ວແລ້ວເນາະ ພໍ່ແມ່ພີ່ນ້ອງເອີຍ. ເຮົາກະປັ້ນແລ້ວ ເຮົາກະມານັ່ງເວົ້າກັນ ນັ່ງລົມກັນ ເຊົາກິນນ້ຳກິນໃນເນາະ ພໍ່ແມ່ພີ່ນ້ອງເນາະ. ກະຄືຄັນບໍ່ແລ້ວ ເຮົາກະຊ່ວຍກັນເກັບກວາດແບ່ງບາຍພາລະໜ້າທີ່ຂອງໃຜຂອງລາວເນາະ ພໍ່ແມ່ພີ່ນ້ອງ. ໃຜເຮັດຫຍັງ ທາງຜູ້ຊາຍເພິ່ນກະຊິເອົາລົດໄຖໄປມ້ຽນອີ່ຫຍັງຕ່າງໆ ເຮົາເປົ່າເຂົ້າເປົ່ານ້ຳເນາະ. ກະຄືຊິແບບ ສຳລັບຄລິບນີ້ EP ນີ້ກະຊິໄດ້ຈົບໄວ້ພຽງສ່ຳນີ້ ເອົາໄວ້ເຈີກັນໃໝ່ຄລິບໜ້າ EP ໜ້າເດີ ພໍ່ແມ່ພີ່ນ້ອງເດີ. ສຳລັບມື້ນີ້ຂໍໂຕລາໄປກ່ອນ ຂໍເອີ່ຍຄຳວ່າ ຂໍກ່າວຄຳວ່າ ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງ. ເອົາໄວ້ເຈີກັນໃໝ່ຄລິບໜ້າເດີ ບາຍບາຍ.